ເອກະລັກຂອງເມືອງບ້ານໂພນງາມທຸກຄົນ. ງານມະຫະກຳສືບສານຕຳນານກະບອງເຜົ່າບຣູ. ອັນນີ້ຄືການແຫ່ກະບອງໃນມື້ທຳອິດ ຢູ່ທີ່ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດ. ໂອ້ໂຫ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕາມເຄີຍເດີ. ມື້ນີ້ບ່າວສີຫອມກັບສາວໂສພາ ມາທີ່ເມືອງອາດສະພອນ ແຂວງສະຫວັນນະເຂດເດີ. ອັນນີ້ຄືສາຍທາງໄປບ້ານໂພນງາມທຸກຄົນເດີນະ ຈະແຕກຕ່າງໄດ໋. ນີ້ຄືວິດີໂອຜ່ານມານີ້ ຊຸມເຮົາໄປພາກໃຕ້ ໄປຊີ້ເລີຍ ໂອ້ຍ ໄປທ່ຽວແຖວເມືອງເຊໂປນ. ແຕ່ມື້ນີ້ເຮົາພາທຸກຄົນມາທ່ຽວຖິ່ນຜູ້ໄທເບິ່ງ. ມາແຖວນີ້ບັນຍາກາດຕ່າງທຸກຄົນ ເຕັມໄປດ້ວຍຂີ້ຝຸ່ນ ທົ່ງໄຮ່ທົ່ງນາກວ້າງຂວາງແຖວນີ້ ອູ່ເຂົ້າອູ່ປາທຸກຄົນເອີຍ. ຖ້າເຮົາມາຍາມນັ້ນມີແຕ່ເຂົ້າຂຽວງາມທັງເບິດແຫຼະ ແຕ່ວ່າເຮົາມາຍາມນີ້ເຕັມໄປດ້ວຍຂີ້ຝຸ່ນ. ນີ້ ຕອນນີ້ເຮົາເດີນທາງມາຮອດຂອບເຂດບ້ານໂພນາດີ ກາຍບ້ານຫີນສິ່ວມາແລ້ວ. ຈຸດໝາຍປາຍທາງຂອງເຮົາມື້ນີ້ຊິໄປງານກະບອງເຍີທຸກຄົນເອີຍ. ມື້ນີ້ເປັນມື້ເຂົາເຈົ້າຫ້າງຫາກະເກມລະ. ນີ້ ເສັ້ນທາງແຖວນີ້ ໂອ້ໂຫ ຂີ້ຝຸ່ນຫຼາຍໆ. ນີ້ ໂອ້ ທົ່ງໄຮ່ທົ່ງນາ ໂອ້ ຫຼາຍບ້ານໄດ໋. ແຖວນີ້ເປັນຊົນເຜົ່າຜູ້ໄທ 100% ແຖວນີ້. ອັນນີ້ເສດຖະກິດຂອງເຂົາກະປູມັນຕົ້ນໄດ໋ ແຖວນີ້ຂາຍແຮງໄດ໋ແຖວນີ້. ໂອ້ ນະ ອັນນີ້ກະທາງເຮົາ ບ້ານເພລະບຸພຸ້ນແຫຼະ ລັດປະເສີດ ທາງເລກ 10 ກະໄປສາຍນີ້ແຫຼະທຸກຄົນ. ເຮົາສາມາດເດີນທາງໄປຮອດເມືອງໄຊບົວທອງ ແລ້ວກະເມືອງວິລະບູລີ ສາມາດລັດໄປໄດ້. ແຕ່ຄືທຸກຄົນໄດ້ເຫັນນະ ຖ້າວ່າລັດໄປຊີ້ເລີຍກໍຕ້ອງຜ່ານຂີ້ຝຸ່ນໄປຍາມນີ້. ຖ້າເອົາໄປຍາມຝົນກໍເຕັມໄປດ້ວຍ ມີແຕ່ຂີ້ຕົມແຖວນີ້. ມັນຄືເອກະລັກຂອງເມືອງອາດສະພອນແຕ່ຊີ້ເລີມາແລ້ວ. ເຮົາຊິໄປບ້ານໂພນງາມ ບ້ານກະບອງເຍີ ບ້ານຂອງຊົນເຜົ່າມັງກອງນະ ໄປເບິ່ງວ່າການສືບສານຕຳນານບຸນກະບອງເຍີທຸກຄົນເອີຍ. ມື້ນີ້ເປັນມື້ຫ້າງຫາກະເກມ ເຮົາຊິໄປພາທຸກຄົນໄປທ່ຽວເບິ່ງວ່າເຂົາເຮັດແນວໃດແດ່ ມີເພິ່ນເລີຂາຍແດ່ມື້ນີ້. ໂລກມະຫາຂີ້ຝຸ່ນ ນີ້ທະເລຝຸ່ນເດີແຖວນີ້ ນີ້ແມ່ນທະເລໝອກ. ໂອ້ໂຫ ເຮືອນເພິ່ນເລີແຄມທາງນີ້ຖ້ຳເຈີນະ. ອັນນີ້ຄືສີສັນການເດີນທາງ. ມື້ນີ້ຊຸມເຮົາບໍ່ໄດ້ຖ່າຍ ບໍ່ໄດ້ຣີວິວເສັ້ນທາງມາແຕ່ເມືອງພີນໃຫ້ທຸກຄົນໄດ້ເບິ່ງນະ ເພາະວ່າມັນເປັນເສັ້ນທາງທີ່ສະດວກສະບາຍແລ້ວ. ສ່ວນຫຼາຍກໍກະບະຄໍຍາວແຫຼະ ການໄປການມາແຖວນີ້. ໂອ້ ວິຖີຊີວິດຄົນຜູ້ໄທແຖວນີ້ ຜູ້ໄທແດ່ ຊົນເຜົ່າມັງກອງນະ ສ່ວນຫຼາຍກະ. ເອົາ ຍັງບໍ່ທັນຮອດເທື່ອນະ ບ້ານໂພນງາມນີ້ ເປັນບ້ານເຜົ່າມັງກອງ. ເອົາ ຕອນນີ້ພວກເຮົາກຳລັງເລີ່ມເຂົ້າໝູ່ບ້ານລະ. ໂອ້ ມີວົງດົນຕີເດ້ຫະ ວົງເພິ່ນເລີຍເດ້ລົງມານີ້. ພຸ້ນແຫຼະ ເຮົາຈະສັງເກດເຫັນກົກມະພ້າວນີ້ຫຼາຍໆ ໄດ໋. ນີ້ ອັນນີ້ແຫຼະຄືບ້ານຕຳນານກະບອງເຍີທຸກຄົນ. ຄົນບູຮານເຮົາແຕ່ກີ້ນະ ມັນບໍ່ມີໄຟຟ້າ ເຂົາເຈົ້າກໍຜະລິດແຕ່ງເອົາຫອນໄມ້ເດາະປະສົມກັບນ້ຳມັນຢາງ ສ້າງເປັນກະບອງ ເພື່ອໄຕ່ ເພື່ອມີແສງສະຫວ່າງໃນແຕ່ກີ້. ເຂົາເຮີຝາລົດຢູ່ນີ້ເລີຍບໍ່ນີ້? ນີ້ໄດ໋. ອໍ ຕິດດອກໄມ້ເນາະ. 20,000 ກີບ. ເອົາບຸນນຳກັນ. ຕິດປ້າຍລົດ. ແມ່ນ ສະຕິກເກີ. ຂໍຕິດດອກໄມ້ແດ່ເດີ. ຕິດ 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 ຕິດ. ອັນນີ້ແລ້ວ ແຕ່ໃຈເດີ. ມີອັນເຊີຢູ່ບໍ່ເຮີ້ຍ? ໂດຍ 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 ໂດຍ. ລົດແຕ່ລະຄັນນີ້ເພິ່ນຈະຕິດສະຕິກເກີຊີ້ນີ້ ອີງຕາມຊ່ອງ ອີງຕາມຊ່ອງ ດອກໄມ້ພ້ອມ ອີງຕາມໃຈສັດທາເດີ ຜູ້ໃດຢາກປ້ອນ ຜູ້ໃດກໍປ້ອນ. ອໍ ອັນນີ້ລົດກະບອງເນາະ. ມີແຕ່ຜູ້ແຊຜູ້ສາວ ຜູ້ບ່າວຜູ້ແວວ. ສະບາຍດີ. ນີ້ເອກະລັກຂອງເມືອງບ້ານໂພນງາມທຸກຄົນ ງານມະຫະກຳສືບສານຕຳນານກະບອງເຜົ່າບຣູ. ເຂົາເຈົ້າຈະເຮັດເສື້ອກຽນນະ ກຽນນີ້ເຂົາເຈົ້າຈະໃຊ້ໂງ່ລາກແກ່ໃນແຕ່ກີ້. ມື້ອື່ນເຂົາຈະແຫ່ນີ້ລະ ມື້ອື່ນນະ. ໄປ ເຮົາງານເຮົາໄປທາງພີ້ ເຄື່ອງສຽງດັງຕຶ້ມ ຜູ້ຄົນກໍມາທ່ຽວ ຜູ້ບາງຄົນກໍມາຄ້າມາຂາຍ ເອົາເຄື່ອງເອົາຂອງມາຂາຍ. ນີ້ເປັນບ້ານໃຫຍ່ເດ້. ອຸ້ຍ ອຸ້ຍ ຜູ້ຄົນມາກໜ້າຫຼາຍຕາມານີ້ ມາຈາກຫຼາຍບ້ານຫຼາຍເມືອງ. ເປັນບ້ານໃຫຍ່ ບ້ານຂອງເຜົ່າມັງກອງ. ເຜົ່າມັງກອງນະ ເຂົາເຈົ້າມາດຳລົງຊີວິດ ມາສ້າງຖິ່ນຖານພູມລຳເນົາຢູ່ເຂດນີ້ນີ້ ຕັ້ງແຕ່ສະໄໝອີ່ປູ່ອີ່ຍ່າພຸ້ນລະ ສະໄໝບູຮານທຸກຄົນເດ້. ໄດ້ ອ້າວ ເລີ່ມເຮົາງານລະ. ນີ້ໜ້າຈະແມ່ນບ່ອນນີ້ລະ ຝາລົດຈັກ. ເຮົາພີ້ບໍ່ ຝາລົດນະ? ເອີເນາະ ເຮົາພີ້ເນາະ. ເອົາ ໄປ ຝາຕາມລະບຽບບ້ານເມືອງເພິ່ນ. ສົງໄສມັນບໍ່ໄດ້ແມ່ນໃດນີ້ໃດ. ເອົາ ເຮົາມາຮອດແລ້ວນະ. ອັນນີ້ແຫຼະເຂົາເອີ້ນວ່າບ້ານໂພນງາມທຸກຄົນເອີຍ ເປັນບ້ານຂອງເຜົ່າມັງກອງ. ໄດ້ຍິນສຽງເຊິ່ງກະບອງໃຫຍ່ຢູ່ເດ້ ເຂົາເປີດຢູ່ນະ ເປັນເພງຂອງເຜົ່າມັງກອງ. ໂອ້ ຂາຍເຄື່ອງຢູ່ຂອງກິນ ນີ້ໄດ໋ ຈະເປັນໝາກໄມ້ທາງນີ້ ໂລ 35,000 ກີບ 50 ບາດ. ອັນນີ້ໜ່ວຍ 5,000. ຫາ ເພິ່ນເລີຍຫິວເຂົ້າຫິວນ້ຳ ຊື້ໄປແຕ່ທາງເຮົາພີ້ເລີຍທຸກຄົນເອີຍ. ຈະເປັນລູກຊີ້ນ ປີ້ງເກາະ ປີ້ງໄກ່ ໄຂ່ລູກ. ເອີ ປີ້ງໄກ່ເຍີະນີ້ ຫິວເຂົ້າພໍດີເລີຍ. ເອີ ປີ້ງຈັກພັນອັນນີ້ນະ? 80,000 ກີບ 100 ປາຍກວ່າບາດ. ໃຫຍ່ເດ້. ໂຕສຽງກອງເນາະ ຕຶມໆ. ເລາະເບິ່ງງານກ່ອນທຸກຄົນ. ມື້ນີ້ເປັນມື້ຫ້າງຫາກະກຽມໄດ໋ມື້ນີ້. ໂອ້ ສະບາຍດີ ພໍດີເລີຍ. ປັບໝາກສິບເລີຍ ປັບໝາກສິບເລີຍ. ໂອ້ຍ ເກັບງານ ເກັບງານມື້ນີ້ເນາະ. ດີໃຈ ດີໃຈ. ໂດຍ ໂດຍ ໂດຍ. ພໍ່ບ້ານໄດ້ຫະ ພໍ່ບ້ານໄດ້ຫະ. ເອົາ ລາຍນ້ຳກິນໄດ້ພໍມີຢູ່ບໍ່? ເບື້ອງນີ້ຈະເປັນວັດ ເບິ່ງ ເປັນຕົນເອງບໍ່? ຖ້າບໍ່ມີເງິນຊື້ກໍໄປກິນນຳ. ເບື້ອງນີ້ຈະເປັນຂາຍເຄື່ອງຫຼິ້ນເດັກນ້ອຍແຖວນີ້. ນີ້ມັນເຜົາ ງານກະບອງໃຫຍ່ຢູ່ທາງພຸ້ນທຸກຄົນ. ມື້ນີ້ຄົນຍັງມີຫຼາຍເບີເລີ່ມມື້ນີ້. ມື້ອື່ນພຸ້ນລະທຸກຄົນເອີຍ. ມື້ນີ້ພາທຸກຄົນມາທ່ຽວເບິ່ງບັນຍາກາດ. ອັນນີ້ເຂົາຟ້ອນແລ້ວ ພໍດີ ພໍດີຕົງງານເປະເລີຍ. ໂອ້ໂຫ ສຽງກອງບ້ານເຮົາພີ່ນ້ອງ. ໃບຫູກຫວ່າງເຂົາມາເອັດ ມາຊົມມາເຊຍ. ເຖິງແມ່ນວ່າມື້ອື່ນເດີ ເປັນມື້ ໂອ້ໂຫ ອັນນີ້ບ່ອນນັ່ງຊົມ ອັນນີ້ນະ ຊົມການວາງສະແດງ. ອ້າຍອາດື ອ້າຍດືນີ້ກໍມາໄກພໍສົມຄວນເດ້ ຂີ່ລົດມາ 24 ຊົ່ວໂມງ ແຕ່ກໍມີພີ່ນ້ອງຊາວລາວເຮົານີ້ຢາກເຫັນ ເດີນທາງມາຈາກ ເຂົາເຈົ້າຈະເປີດງານຢູ່ນີ້ແຫຼະມື້ອື່ນນະ ກໍມີເດ້ ເຫັນແຕ່ງານບຸນກະບອງນີ້ ແລ້ວກໍເຫັນພາບທີ່ຖ່າຍ ກຽມຄວາມພ້ອມເດ້ ສວຍສົດງົດງາມແທ້ເນາະ ວ່າຊັ້ນ. ປີນີ້ການເປີດກວ້າງ ແລະກໍຂະຫຍາຍ ອັນນີ້ຈະເປັນຂະບວນຟ້ອນຂອງເຜົ່າຜູ້ໄທແດ່ ເຜົ່າມັງກອງແດ່ ປົນກັນ. ແກ່ວັດທະນະທຳຂອງເຜົ່າບຣູ ເປັນມໍລະດົກວັດທະນະທຳ ນາມະທຳລະດັບຊາດ ໄດ້ຮັບຮອງເປັນ ມໍລະດົກ ແຂວງ. ຍ່ຂຶ້ນ ໃຫຍ່ຂຶ້ນ ແຜນເປົ້າໝາຍຕໍ່ໄປເປັນມໍລະດົກແຫ່ງຊາດ. ງານກະບອງໃຫຍ່ປະຈຳເຜົ່າໃນປີກ່ອນນັ້ນ ເພິ່ນກໍມາຈັດເປັນແຫຼ່ງທ່ອງທ່ຽວຂອງເມືອງອາດສະພອນ ແຫຼ່ງທ່ອງທ່ຽວຂອງເມືອງອາດສະພອນ. ສະນັ້ນມັນຈະມີທັງເຊີນຊວນບັນດາທ່ານແຂກໄດ້ມາທ່ອງທ່ຽວ ເອົາ ຢູ່ທີ່ງານ ໂອ້ ເພິ່ນຊິຟ້ອນອ້ອມໝູ່ໃດ ອ້ອມສາລາຕົວນີ້ແຫຼະ. ນອກຈາກນັ້ນກໍໄດ້ຊົມສິລະປະຕ່າງໆ ທຸກຄົນເອີຍ ມື້ນີ້ເຂົາເຈົ້າຟ້ອນນະ ຊ້ອມ ເຮົາໄປຕິດຕາມເບິ່ງບັນຍາກາດທີ່ວ່າຢູ່ໃນງານ ແມ່ນເຊື້ອຊາດຍາດຕະກູນ ປີລະເທື່ອທຸກຄົນເອີຍ ທີ່ແມ່ນນ້ອງແທ້ໆ ສາຍເລືອດສາຍຢາງແທ້ໆນະ ກໍເລີຍປ່ຽນແປງ ເຂົາເຈົ້າຈະຫາມກະບອກ ພາສາເວົ້າອາດຄ້າຍຄຽງກັນ ເຫັນບໍ່ ຢູ່ພາກໃຕ້ພຸ້ນກໍຕົກເປັນເຜົ່າກະຕູນະ ງອຍຕະ ຢູ່ບ້ານເຮົາກໍງອຍດອກ ເພິ່ນວ່າງອຍຕະ ແຕ່ວ່າເປັນຊາດພັນທາງກຳປູເຈຍຄືກັນລະ ແມ່ນ ສະນັ້ນແຫຼະ ເພື່ອຮອງຮັບຄວາມເປັນເຜົ່າ ຮັກຊາດ ຮັກບ້ານເກີດເມືອງນອນ. ອັນນີ້ຄືການແຫ່ກະບອງໃນມື້ທຳອິດ ຢູ່ທີ່ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດ. ອັນນີ້ຄືເອກະລັກດັ້ງເດີມຂອງຊົນເຜົ່າມັງກອງ ເອົາ ຊົນເຜົ່າບຣູ ນີ້ ເອົາໃບຫຸ ໃບຕອກກວາງນີ້ມາຫໍ່. ຍ້ອນວ່າບ້ານເມືອງຂອງພວກເຮົາ ທ່ານມີຄວາມສະຖຽນລະພາບ ມີຄວາມສະຫງົບສຸກປານໃດ. ນີ້ແຫຼະ ສົດໆ ຮ້ອນໆ ເລີຍທຸກຄົນເດ້. ເມື່ອບ້ານເມືອງຂອງເຮົາຢູ່ເຢັນເປັນສຸກ ກໍເລີຍເອີ້ນກັນມາ ເຊີນກັນມານີ້ ນີ້ ຊາຍບ່າວຮູບຫຼໍ່ສະຫວັນນະເຂດ ຄັນໄຊ ນີ້ ງາມໆ ຄັກ ງາມຄັກ ສະຫວັນນະເຂດ. ບໍ່ເຕ້ຍບໍ່ສູງ ພໍດີ. ໂອ້ໂຫ ແລະກັບນາງສາວ ອັນນີ້ເສື້ອຊຸດ ສາວສວຍ ຈາກສະຫວັນນະເຂດກັນ ເສື້ອດຳໝໍ້ບ້ານເຮົາອັນນີ້ ອາດຈະພໍໄດ້ ນັ້ນເປັນສາວງາມຈາກເມືອງປາກຈຽງ ພາກໃຕ້ ງາມຢູ່ບໍ່ຂອງເຮົາຫະ? ງາມ ຜູ້ເຖົ້າຟ້ອນແຮ່ງງາມ. ເຫັນບໍ່ສຽງໄຟຫະ? ຍັງບໍ່ທັນເຫັນໃດ໋. ນີ້ຈະເປັນຕູບເດ້ນີ້ ຕູບອັນນີ້ຈະເປັນຕູບໃນສະໄໝແຕ່ກີ້ແລ້ວ ເຂົາເຈົ້ານອນລ້ານທຸກຄົນ. ເຜົ່າບຣູເຮົາເຮັດນາຄືກັນ ຄືກັນ ຄ້າຍໆຄືກັນກັບເຜົ່າຜູ້ໄທ ຄຽງຄູ່ກັນ. ໃນສະໄໝແຕ່ກີ້ນອນລ້ານນອນນາແຫຼະ ແຕ່ລະຄອບຄົວເຮືອນນີ້ຈະເຮັດຕູບໄວ້ແບບນີ້ ເພື່ອນອນນະ. ນຶກວ່າມັນຍາມໜາວ ເດືອນ 11 ເດືອນ 12 ເຂົາເຈົ້າຈະ ຫຼັງຈາກຕີເຂົ້າຟາດເຂົ້າແລ້ວ ເຂົາເຈົ້າຈະເອົາເຟືອງນີ້ມາກໍ່ເປັນເຮືອນນອນໄດ໋. ນີ້ ມີຕຽງນອນຂ້າງໃນ. ອັນນີ້ຄືສົດໆໃນສະໄໝແຕ່ກີ້ແຫຼະ. ນີ້ ອັນນີ້ກໍແມ່ນນະຕູບມາເດ້ ໃນແຕ່ກີ້ໃນຕູບເທົ່ານີ້ແມ່ນຕູບເຮືອນລູກເຮືອນຫຼານເທົ່ານັ້ນແຫຼະ. ແມ່ນໝົດຕູບນອນທຸກຄົນ. ສ່ວນໂຕນີ້ຈະເປັນຄົກ ເປັນຄົກທີ່ເຂົາເຈົ້າປະສົມນ້ຳມັນຢາງກັບຫອນເດາະນະ. ເຂົາເຈົ້າຈະມາປະສົມສູ່ຄົກແບບນີ້ຊະກ່ອນ ແລ້ວຈັ່ງມາກໍ່ເປັນກະບອງແບບນີ້ໄດ໋. ນີ້ ເບື້ອງນີ້ຈະເປັນກະບອງ. ຄົນໆຢູ່ ປິດເລີຍເດີ ໄຟເດີ ແຈ້ງໄປເລີຍເດີ ປິດເລີຍ ປິດເລີຍ ປິດເລີຍ. ເອົາ ປີນີ້ເປັນປີ 2026 ທຸກຄົນເດີ. ການກະກຽມງານຂອງຊົນເຜົ່າບຣູນີ້ຖືວ່າປີນີ້ອະລັງການ ເພາະວ່າປີນີ້ເປັນມອບຕຳນານບຸນກະບອງໃຫຍ່ນີ້ເປັນມໍລະດົກແຫ່ງຊາດນະ ຂອງ ສປປ ລາວ ແລະ ຂອງຊົນເຜົ່າບຣູຫັ້ນນະ. ອັນນີ້ຈະເປັນເວທີການສະແດງ ຕອນແລງຕອນຄ່ຳຄືນນີ້ ເຂົາເຈົ້າຈະມີການສະແດງສິລະປະ ການດຳລົງຊີວິດຂອງເຜົ່າບຣູຢູ່ນີ້ແຫຼະ. ມື້ແລງຈະເປັນການຕຳເຂົ້າ ການຊ້ອນປູຊ້ອນປາ ເຂົາເຈົ້າຈະມີການສະແດງໃນມື້ແລງນະ ຢູ່ນີ້ແຫຼະ. ຕອນແລງມື້ນີ້ກັບຕອນແລງມື້ອື່ນ ເຂົາເຈົ້າຈະມີການວາງສະແດງເດ້ ເອກະລັກດ້ວຍຮູບກະບອງ ກະບອງນ້ອຍ ກະບອງໃຫຍ່ ເປັນເຫຼັ້ມເປັນເຫຼັ້ມຢູ່. ອັນນີ້ກະບອງໃຫຍ່ ອັນນີ້ນະ ເຂົາໄປກ້ານກົບກ້ານຂຽດນີ້ ໄຕ່ໂຕນີ້ນະ ເຂົາເຈົ້າຈະເອົາໃບຫູກວາງມາເຮັດເດີ. ອັນນີ້ຈະເປັນໃບຫູກວາງ ເວລາເຮົາໄປຕາມປ່າຕາມດົງ ເຮົາຈະໄດ້ເຫັນດອກໃບຫູກວາງ ຍອດອ່ອນໆ ມາກິນກັບລາບແຊບຄືກັນ. ອັນນີ້ໃບຫູກວາງເຂົາເອີ້ນ ໄປເຮັດຝາເຮືອນກໍໄດ້. ຜູ້ໃດຝານີ້ເຫັນບໍ່ ເຂົາເຈົ້າຈະມາເຮັດ ກຽນເຂົາເຈົ້າຫຼາຍອັນເນາະ ຍັງເຂົາເຈົ້າຍັງລັກໄວ້. ອັນນີ້ກຽນ ພາຫະນະໃນການຂົນສົ່ງ ການລາກແກ່ໃນແຕ່ກີ້ແຫຼະ. ເອົາໂງ່ຊື້ສອງໂຕ ສ່ວນຫຼາຍຈະເປັນໂງ່ເຖິກ. ອັນນີ້ເປັນ ເຂົາເຈົ້າຍັງອະນຸລັກໄວ້ຢູ່. ອັນນີ້ຄືພາຫະນະໃນຍຸກບູຮານແຕ່ກີ້ ເຂົາເອີ້ນວ່າກວຽນ. ເອົາ ອັນນີ້ຈະເປັນກຸ່ມຜະລິດຕະພັນເຄື່ອງປັ້ນດິນເຜົາ ບ້ານຜາຂະຍາ ເມືອງອາດສະພອນນະ. ໄດ້ຍິນຊື່ສຽງເລກນາມຕັ້ງແຕ່ມາແຕ່ສະໄໝປູ່ຍ່າຕາຍາຍນີ້. ຄົກຈະເປັນຄົກເປັນ ອັນນີ້ຈະເປັນ ເຂົາເຈົ້າສ່ວນຫຼາຍເຂົາໄປເຮັດໄຫເຫຼົ້າເດ້. ນີ້ ໄຫເຫຼົ້າໃນແຕ່ກີ້ ຍັງເຮັດໄດ້. ອັນນີ້ຈະເປັນຄົກຕຳແຈ່ວເຮົາ ຕຳ ສົ້ມຕຳຕ່າງໆ. ເປັນກະໂຕກໄມ້ກະໂຕກວ່າຊັ້ນ. ອັນນີ້ບ້ານເຮົາເອີ້ນຈະເອິງ ອັນນີ້ ອັນນີ້ບ້ານເຮົາເອີ້ນຈະເອິງ ຍັງມີແມ່ນຄົກເດ້ ຈະເອິງ ຈະເອິງຂອງເຜົ່າຜູ້ໄທແຫຼະ. 10,000 ກີບ ຜູ້ໃດຢາກໄດ້ກໍຊື້ມາເລີຍ. ນີ້ໝໍ້ອັນນີ້ນະ ນີ້ເອກະລັກຂອງຜູ້ໄທເຮົາລ້ວນໆແຫຼະ. ໝໍ້ດິນ ເວລາແຂກຄົນມາກ່ອນຊິຂຶ້ນເຮືອນກໍຕັກນ້ຳນີ້ ມັນຮັກສາຄວາມເຢັນໄດ້ດີເດ້ໂຕນີ້. ກະບວຍ ກະບວຍບູຮານເຮົານີ້ ບູຮານເຮົາໃຊ້ແລ້ວ ມີດອກຈອກຢາງຈອກແກ້ວຄືສະໄໝຄູ່ມື້ນີ້. ອັນນີ້ຈະເປັນສະ ຕຳເຂົ້າ ສະຕຳເຂົ້າເຜົ່າຜູ້ໄທເຮົາແຕ່ກີ້ ໃນແຕ່ກີ້ນີ້ ມີຄົກພ້ອມ ພໍໄດ້ເຫັນແຕ່ຄົກ ແຕ່ວ່າການດຳລົງຊີວິດໃນສະໄໝຄູ່ມື້ນີ້ກໍຫັນມາໃຊ້ໂຮງຊໍໂຮງສີແຫຼະ ແຕ່ວ່າເອົາໄວ້ໃຫ້ລູກຫຼານເຮົາໄດ້ເບິ່ງຢູ່. ອັນນີ້ເຂົາເຈົ້າມີຫັ້ນລະມາວາງສະແດງ. ຈະເປັນສິ້ນໃໝ່ເດ້ນີ້ ສິ້ນເຜົ່າບຣູເດ້ນີ້. ເຄື່ອງແຕ່ງກາຍຊົນເຜົ່າເລີຍອະ. ຜູ້ໃດຈະຊື້ກໍຂາຍ ຊື້ກໍໄດ້ເດ້. ໂອ້ຍ ຈ້ອຍໆ ນ້ອຍເນາະ. ບັນຍາກາດຕອນຄ່ຳໆແລງໆ ມາທີ່ວັດທຸກຄົນເອີຍ ເຂົາເຈົ້າແຫ່ຄຳພີ. ການແຫ່ຟ້ອນກອງ. ຕົ້ມກອງຫາງຄືເກົ່າຄືເດີມ.